ຜູ້ຊົມ, ເລີ່ມຈັດຕັ້ງປະຕິບັດແລ້ວສຳລັບການປ່ຽນທິດທາງການສັນຈອນຕາມເກົ້າເສັ້ນທາງໃນເຂດໃຈກາງຕົວເມືອງນະຄອນຫຼວງວຽງຈັນ, ເຊິ່ງເລີ່ມຈັດຕັ້ງປະຕິບັດຕັ້ງແຕ່ວັນທີ 28 ກຸມພາເປັນຕົ້ນໄປ. ສຳລັບການປັບປ່ຽນທິດທາງການສັນຈອນຄັ້ງນີ້ ກໍເພື່ອເປັນການກະກຽມຮອງຮັບການຂະຫຍາຍຕົວຂອງປະລິມານລົດ ແລະ ປະຊາກອນໃນນະຄອນຫຼວງວຽງຈັນ. ອີກບໍ່ດົນມັນກໍຈະເປັນໂອໂຕເມຕິກ, ອີກຈັກໜ້ອຍພວກເຮົາກໍຈະມີຄວາມຊິນເຄີຍ ແລ້ວກໍຈະເປັນເລື່ອງທຳມະດາເນາະ. ສຳລັບມື້ນີ້ ພາຍໃນທິດນີ້ ຂໍໃຫ້ບັນດາທ່ານອົດທົນແທ້ໆເນາະ, ໃຫ້ຄ່ອຍໄປຄ່ອຍມາ, ໃຫ້ປະຕິບັດຕາມປະກາດແຈ້ງການຢ່າງເຂັ້ມງວດເນາະ. ຜູ້ໃດບໍ່ທັນໄດ້ລຶ້ງ, ຜູ້ໃດບໍ່ທັນໄດ້ຮູ້, ກໍຂໍໃຫ້ບັນດາທ່ານບອກຕໍ່ໆກັນໄປເນາະ ເພື່ອເປັນການສື່ສານໃຫ້ທຸກໆຄົນໄດ້ຮັບຮູ້ໄດ້ຮັບຊາບ ແລະ ກໍຂໍໃຫ້ທຸກຄົນປະຕິບັດຕາມປະກາດແຈ້ງການຢ່າງເຂັ້ມງວດເນາະ. ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ແຈ້ງມາຍັງອົງການຈັດຕັ້ງລັດ, ສາກົນ, ເອກະຊົນ, ພະນັກງານ, ທະຫານ, ຕຳຫຼວດ, ວິສາຫະກິດ ແລະ ພໍ່ແມ່ປະຊາຊົນບັນດາເຜົ່າ ແລະ ຊາວຄ້າຂາຍ ຕະຫຼອດຮອດຜູ້ໃຊ້ລົດໃຊ້ຖະໜົນທົ່ວນະຄອນຫຼວງວຽງຈັນ ໃນຂອບເຂດທົ່ວປະເທດຮັບຊາບ ແລະ ພ້ອມກັນຈັດຕັ້ງປະຕິບັດການນຳໃຊ້ເສັ້ນທາງທີ່ມີການປັບປ່ຽນທິດທາງການສັນຈອນຕາມເກົ້າເສັ້ນທາງເຂດໃຈກາງຕົວເມືອງນະຄອນຫຼວງວຽງຈັນ ຕາມບົດແນະນຳເລກທີ 1575/ຍທຂ /ນວ ລົງວັນທີ 23 ກຸມພາ 2026 ແລະ ຜັນຂະຫຍາຍແຈ້ງການຂອງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ເພື່ອອຳນວຍຄວາມສະດວກໃນການແລ່ນລົດເມ BRT ໃນເຂດໃຈກາງຕົວເມືອງນະຄອນຫຼວງວຽງຈັນ ໃຫ້ມີຄວາມໂລ່ງລ່ຽນ, ຫຼຸດຜ່ອນບັນຫາລົດຕິດ. ສະນັ້ນ, ໃຫ້ຜູ້ໃຊ້ລົດໃຊ້ຖະໜົນປະຕິບັດຕາມບົດແນະນຳ ເພື່ອເຮັດໃຫ້ການສັນຈອນໃນເກົ້າເສັ້ນທາງທີ່ມີການປັບປ່ຽນທິດທາງການສັນຈອນຕາມເສັ້ນທາງ. ການກຳນົດຢູ່ໃນບົດແນະນຳຂອງພະແນກໂຍທາທິການ ແລະ ຂົນສົ່ງຂອງພວກເຮົາຫັ້ນ ການປັບປ່ຽນທິດທາງການສັນຈອນຂອງພວກເຮົາຫັ້ນມີເກົ້າເສັ້ນທາງ, ໂດຍສະເພາະແມ່ນເສັ້ນທາງທີ່ພວກເຮົາຢືນຢູ່ນີ້ລະແມ່ນເສັ້ນທາງດອນຈັນນີ້. ໃນເມື່ອກ່ອນລະພວກເຮົາແມ່ນເປັນທິດທາງດຽວ, ດຽວນີ້ລະແມ່ນພວກເຮົາຈະໄດ້ປັບເປັນສອງທິດທາງ, ຖືວ່າສາມາດຂຶ້ນລົງໄດ້ເນາະ. ແລະ ອີກຕົວໜຶ່ງລະແມ່ນເສັ້ນທາງຖະໜົນຟ້າງຸ່ມຫັ້ນເນາະ, ເມື່ອກ່ອນນີ້ເປັນເສັ້ນທາງຂຶ້ນ, ດຽວປັດຈຸບັນນີ້ພວກເຮົາຈະປັບໃຫ້ເປັນເສັ້ນທາງຂາລົງເນາະ, ແລ້ວກະອີກເສັ້ນທາງອື່ນໆເນາະ ຕາມທີ່ພວກເຮົາໄດ້ກຳນົດໄວ້ໃນແຈ້ງການຂອງພວກເຮົາຫັ້ນເຈົ້າ. ເພື່ອໃຫ້ປະຊາຊົນຜູ້ໃຊ້ລົດໃຊ້ຖະໜົນຮັບຮູ້ ແລະ ເຂົ້າໃຈກ່ຽວກັບການປັບປ່ຽນທິດທາງການສັນຈອນໃນຕົວເມືອງນະຄອນຫຼວງວຽງຈັນ ແລະ ເພື່ອເຮັດໃຫ້ການປັບປ່ຽນທິດທາງການສັນຈອນດຳເນີນໄປຕາມແຜນການທີ່ວາງໄວ້, ພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ ໄດ້ເປັນເຈົ້າການຈັດຕັ້ງປະຕິບັດຢ່າງເຂັ້ມງວດ, ໂດຍໄດ້ວາງກຳລັງຕຳຫຼວດຈະລາຈອນທັງໝົດ 145 ຄົນ ລົງປະຈຳຢູ່ແຕ່ລະເສັ້ນທາງ, ແຕ່ລະຈຸດ ຕາມທາງສາມແຍກ, ສີ່ແຍກຕ່າງໆ ທີ່ມີການປັບປ່ຽນທິດທາງການສັນຈອນ ແບ່ງອອກເປັນ 63 ຈຸດ ເພື່ອແນະນຳ ແລະ ອຳນວຍຄວາມສະດວກໃຫ້ສັງຄົມ ກໍຄືຜູ້ໃຊ້ລົດໃຊ້ຖະໜົນເຂົ້າໃຈໃນການນຳໃຊ້ຕົວຈິງ ແລະ ປະຕິບັດຕາມຢ່າງເຂັ້ມງວດ. ສຳລັບການຈັດຕັ້ງປະຕິບັດວຽກງານໂຄສະນາ ໄດ້ໃຫ້ຄຳແນະນຳແກ່ປະຊາຊົນຜູ້ໃຊ້ລົດໃຊ້ຖະໜົນ ແມ່ນຈະຈັດຕັ້ງປະຕິບັດໂດຍບໍ່ມີກຳນົດເວລາ ຈົນກວ່າປະຊາຊົນໃນນະຄອນຫຼວງວຽງຈັນ ກໍຄືຜູ້ໃຊ້ລົດໃຊ້ຖະໜົນຈະຮັບຮູ້, ເຂົ້າໃຈ ແລະ ມີຄວາມຊິນເຄີຍກ່ຽວກັບການນຳໃຊ້ຖະໜົນດັ່ງກ່າວ. ສ່ວນມາດຕະການໃນການປັບໃໝທີ່ຈະນຳໃຊ້ຕໍ່ນັກຂັບຂີ່ທີ່ລ່ວງລະເມີດ ແມ່ນຈະບໍ່ທັນໄດ້ນຳໃຊ້ເທື່ອ, ຄາດວ່າ 2 ຫາ 3 ເດືອນຕໍ່ໜ້າ ຈະເລີ່ມຈັດຕັ້ງປະຕິບັດປັບໃໝຕໍ່ຜູ້ລ່ວງລະເມີດ. ສຳລັບແຜນການຈັດຕັ້ງປະຕິບັດຂອງຕຳຫຼວດຈະລາຈອນນີ້ ພວກເຮົາຈະບໍ່ມີກຳນົດເວລາ, ຈະບໍ່ມີການສິ້ນສຸດໃນການເຮັດວຽກ, ພວກເຮົາຈະເຮັດໄປເລື້ອຍໆ, ຈະເຮັດໄປຕະຫຼອດເນາະ, ຈົນວ່າພໍ່ແມ່ພີ່ນ້ອງຊາວນະຄອນຫຼວງວຽງຈັນ ກໍຄືຜູ້ໃຊ້ລົດໃຊ້ຖະໜົນ ມີຄວາມຊິນເຄີຍ, ຄຸ້ນເຄີຍກ່ຽວກັບການໃຊ້ລົດໃຊ້ຖະໜົນດັ່ງກ່າວນີ້ແລ້ວ, ພວກຂ້າພະເຈົ້າຈຶ່ງຈະຄ່ອຍໆຖອນກຳລັງອອກເທື່ອລະໜ້ອຍເນາະ. ເພາະວ່າເວົ້າເລື່ອງການເຮັດວຽກງານບັງຄັບໃຊ້ກົດໝາຍ, ການໃຫ້ຄຳແນະນຳແກ່ນັກຂັບຂີ່ນີ້ ແມ່ນຖືວ່າຈະເຮັດໄປຢ່າງເນືອງນິດລຽນຕິດເນາະ. ແລະກະສຳລັບມາດຕະການການປັບໃໝທີ່ຈະນຳໃຊ້ຕໍ່ນັກຂັບຂີ່ນັ້ນ, ອັນນີ້ພວກເຮົາກໍຈະບໍ່ໄດ້ນຳໃຊ້ເທື່ອເນາະ, ຄາດວ່າປະມານຈັກ 2 ຫຼືວ່າ 3 ເດືອນຂ້າງໜ້າພຸ້ນ. ປັດຈຸບັນນີ້ພວກຂ້າພະເຈົ້າຈະໄດ້ເນັ້ນໜັກເລື່ອງການໃຫ້ຄຳແນະນຳ ແລະກະກ່າວເຕືອນສຳລັບຜູ້ລະເມີດຫັ້ນໄປກ່ອນເນາະ, ເພາະວ່າເລື່ອງນີ້ເປັນເລື່ອງໃໝ່ສຳລັບພວກເຮົາຫຼາຍຄົນ. ເພາະຜ່ານມາພວກເຮົາລຶ້ງຄຸ້ນເຄີຍກັບການນຳໃຊ້ເສັ້ນທາງແບບເກົ່າ, ແຕ່ວ່າມາຮອດປັດຈຸບັນນີ້ ຫຼາຍທ່ານເນາະ ຜ່ານການຕິດຕາມເບິ່ງ ເຫັນວ່າທຸກຢ່າງແມ່ນເປັນໄປຕາມແຜນທີ່ໄດ້ກຳນົດໄວ້. ມີນັກຂັບຂີ່ຈຳນວນໜ້ອຍໜຶ່ງເທົ່ານັ້ນທີ່ຍັງບໍ່ໄດ້ຮັບຮູ້ເນາະ ແລ້ວກະໄດ້ສອບຖາມຕຳຫຼວດຈະລາຈອນທີ່ປະຈຳຢູ່ຕາມຈຸດຕ່າງໆນັ້ນ ແລ້ວກະປະຕິບັດຕາມ. ອັນທີໜຶ່ງ ໃຫ້ບັນດາທ່ານເອົາໃຈໃສ່ ບໍ່ໃຫ້ຂັບຂີ່ລົດໄວ, ໃຫ້ຄ່ອຍໄປຄ່ອຍມາ. ອັນທີສອງ ກໍແມ່ນເວລາຈະລ້ຽວຊ້າຍລ້ຽວຂວາ ກໍຕ້ອງໃຫ້ເປີດໄຟສັນຍານເຕືອນທຸກຄັ້ງ. ອັນທີສາມ ເວລາຂັບຂີ່ລົດ ແມ່ນໃຫ້ພະຍາຍາມແນບເຂົ້າແຄມທາງກ້ຳຂວາມືຂອງຕົນເອງ ໃຫ້ຫຼາຍທີ່ສຸດເທົ່າທີ່ຈະຫຼາຍໄດ້ເນາະ. ເພື່ອເຮັດໃຫ້ການສັນຈອນມີຄວາມສະດວກ ແລະ ຖືກຕ້ອງຕາມກົດລະບຽບ, ຮຽກຮ້ອງໃຫ້ມວນຊົນຜູ້ໃຊ້ລົດໃຊ້ຖະໜົນ ເອົາໃຈໃສ່ປະຕິບັດຕາມແຈ້ງການ, ຄຳແນະນຳຕ່າງໆ ແລະ ປະຕິບັດຕາມລະບຽບການສັນຈອນ, ປະຕິບັດຕາມປ້າຍສັນຍານ, ສັນຍະລັກການສັນຈອນທີ່ໄດ້ປັກໝາຍ ແລະ ແຕ້ມໄວ້ຕາມເສັ້ນທາງຢ່າງເຂັ້ມງວດ, ເພື່ອຮັບປະກັນເຮັດໃຫ້ການປ່ຽນທິດທາງການສັນຈອນຄັ້ງນີ້ ກຽມຮັບຮອງການຂະຫຍາຍຕົວຂອງປະລິມານລົດ ແລະ ປະຊາກອນໃນນະຄອນຫຼວງວຽງຈັນ, ຫຼຸດຜ່ອນການຈະລາຈອນແອອັດ ແລະ ຫຼຸດຜ່ອນການເກີດອຸບັດຕິເຫດຕາມທ້ອງຖະໜົນ ໃຫ້ສອດຄ່ອງກັບສະພາບການສັນຈອນໃນປັດຈຸບັນຂອງນະຄອນຫຼວງວຽງຈັນ.